ສະບາຍດີພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນເນາະ, ມື້ນີ້ກະພົບກັບຂ້າພະເຈົ້າອີກແລ້ວ ວິຖີຄົນນອກບ້ານເນາະ ກໍຄື ກະມື້ນີ້ເປັນການຈິບກາເຟນອກສະຖານທີ່ເນາະ ກໍຄືນອກເຮືອນນອກຖຽງ ມາຈິບຢູ່ສວນກ້ວຍ ຈອກໃຫຍ່ໄດ້ໜ້ອຍໜຶ່ງເນາະ ກາເຟຊອງດຽວຈອກໃຫຍ່ໆ ຈອກນ້ອຍກໍບໍ່ເຫັນເນາະ ລູກສະໝຸນເອົາໄປ ລູກສະໝຸນກໍໂຫດໆ ນີ້ທຸກຄົນ ເອົາປະມານ ຈອກນ້ອຍກໍໃສ່ນ້ອຍ ຈອກນີ້ ສ່ຳນີ້ ມື້ນີ້ຊິມາລົມກັນເລື່ອງການໃຊ້ຊີວິດຢູ່ໃນດົງໃນປ່າ ຫຼືວ່າຢູ່ໃນສວນແບບນີ້ເນາະ. ບາງຄົນກະຊິມັກ ບາງຄົນກະບໍ່ມັກເນາະ. ກໍຄືທາງຫຼັງນີ້ເປັນຂອນເຫັດເລີຍນີ້ ເຫັດບົດ ມີເຫັດບົດເຕັມເລີຍ ນີ້ທຸກຄົນ. ອັນນີ້ຄືຄວາມອຸດົມສົມບູນຂອງເຂດນີ້ເນາະ ມີຄົບ ເຫັດບົດ ເຫັດປວກ ເຫັດໂຄນ ເຫັດ ມີໝົດເນາະ. ຢູ່ໃນເຂດນີ້ຖືວ່າສົມບູນແລ້ວແຫຼະ ມັນເປັນດົງ ປູກຕົ້ນກ້ວຍກໍງາມ ປູກຢາງພາລາກໍງາມ ປູກໝາກຫຸ່ງ ໝາກອຶ ໝາກຟັກ ໝາກແຕງກໍງາມໝົດນະ. ມັນເປັນເຂດດິນດົງ ດິນດຳ ຊາຍດຳວ່າຊັ້ນຊະ. ມື້ນີ້ບັນຍາກາດດີໆ ລົມພັດຊິວໆເນາະ ເພາະວ່າມັນເປັນເຂົ້າເດືອນ 11 ແລ້ວເນາະ ເຂົ້າເດືອນ 11 ແລ້ວກໍຊິປະມານນີ້ ອາດຊິເຢັນແດ່ໜ້ອຍໜຶ່ງ ເລີ່ມໜາວແລ້ວ. ນີ້ຂ້າພະເຈົ້າກໍຢອດກົດກັບຄືນມາແລ້ວກໍ ຊິວໆເນາະ ຕໍ່ກັນເນາະ. ທີນີ້ຍ່າງໄປດັງໄຟໃສ່ໝໍ້ເຂົ້າ ໝອດເຂົ້າຢ້ານບໍ່ສຸກ ໄຟມອດ. ສຳລັບຜູ້ໃດທີ່ມັກທຳມະຊາດແບບນີ້ເນາະ ຢູ່ແບບຊິວໆ ຢູ່ປ່າຢູ່ດົງແບບນີ້ ກະຝາກກົດຕິດຕາມໄວ້ເນາະ. ດຽວເຮົາມີເລື່ອງມາລົມກັນກ່ຽວກັບບັນຫານີ້ແຫຼະເນາະ ບັນຫາການເຮັດຊ່ອງຢູທູບນີ້ແຫຼະເນາະ. ເອົາກ້ອງໄກເກີນໄປ ດຽວຫຍັບເຂົ້າມາອີກກ່ອນ. ເຫັນໜ້າຊັດໆແບບນີ້ແຫຼະ. ປັດຈຸບັນນີ້ຍັງມີຄົນທີ່ວ່າ ຄິດວ່າເຮັດຢູທູບບໍ່ໄດ້ເງິນ ຍັງມີອີກບໍ່? ເພາະວ່າຄົນລາວເຮົາສາມາດເປີດ ເຮັດຊ່ອງຢູທູບໄດ້ເງິນ ແລ້ວກໍໃສ່ບັນຊີລາວ ໃສ່ບັນຊີເງິນກີບ ມັນໄດ້ມາ 7-8 ປີແລ້ວເດ້ພວກເຈົ້າ. ຂ້ອຍຍັງເຫັນ ອັນນີ້ກໍບໍ່ໄດ້ພາດພິງເນາະ ບ່າວສົງເນາະ ເຂົາເຈົ້າຖາມບ່າວສົງ ກໍຄືບ່າວສົງລາວເປັນຄົນດັງ ຂ້ອຍບໍ່ເປັນຄົນດັງດອກ. ເຂົາເຈົ້າຖາມວ່າໄດ້ແທ້ບໍ່ ເຮັດຢູທູບຢູ່ລາວ. ອັນນີ້ພວກເຈົ້າຫາຍຂ້ອງໃຈໄປເລີຍ ກໍຄືຂ້ອຍໄປສຶກສາມາໝົດລະ ກໍຄືຕັ້ງແຕ່ 7-8 ປີກ່ອນພຸ້ນລະ ລາວເຮົາມັນສາມາດເປີດສ້າງລາຍໄດ້ຈາກຢູທູບ ແລ້ວກະສາມາດປ້ອນບັນຊີເງິນກີບລາວເຂົ້າໄປ ກໍຄືໄດ້ໝົດແຫຼະ. ຫຼັງຈາກທີ່ເງິນມັນເຂົ້າເນາະ ມັນຈະເປັນເງິນດອນລາດອກ ມັນຈະສົ່ງເຂົ້າມາໃນທະນາຄານການຄ້າ ເພາະວ່າຂ້າພະເຈົ້າເອົາບັນຊີທະນາຄານການຄ້າຜູກເນາະ. ເຂົາເຈົ້າຈະປ່ຽນ ອັດຕະໂນມັດເລີຍ. ເຂົ້າໄປໃນທະນາຄານ ທະນາຄານກໍປ່ຽນເປັນເງິນລາວໃນເຣດປັດຈຸບັນເລີຍ ປ່ຽນເປັນເງິນກີບສົ່ງມາໃຫ້ເຮົາ. ມືໃໝ່ຜູ້ໃດສົງໄສທີ່ຍັງຄິດແບບ ກ້າແດ່ບໍ່ກ້າແດ່ ເຮັດກໍຢ້ານບໍ່ໄດ້ ຄືຂ້າພະເຈົ້າຜ່ານມາ ທີ່ຜ່ານມາເນາະ ກໍຄືໃຫ້ຕັດຂໍ້ສົງໄສອອກໄປເລີຍ ກໍຄືໄດ້ແນ່ນອນ 100%. ຂ້າພະເຈົ້າຜ່ານມາແລ້ວກໍຄືໄດ້ມາລຽບຮ້ອຍ ເງິນກໍຈ່າຍໄປໝົດແລ້ວລຽບຮ້ອຍ. ບໍ່ຕ້ອງຢຸດເຮັດເນາະທຸກຄົນ ຈັດຕໍ່ເລີຍ ບໍ່ມີໃຜກາຣັນຕີ ດຽວຂ້າພະເຈົ້າຈະກາຣັນຕີໃຫ້ເອງວ່າໄດ້ ເປັນແນວໃດ. ຖ້າໂຕໃດບໍ່ເຂົ້າໃຈກໍແຊັດມາ ຫຼືວ່າຄອມເມັນຫັ້ນແຫຼະເນາະ ຄອມເມັນເຂົ້າມາໄຖ່ຖາມກັນ ມາປຶກສາກັນວ່າເປັນແນວໃດ. ບາງຄົນກໍບໍ່ຮູ້ຊິຖ່າຍອີ່ຫຍັງລົງເນາະ ເລື່ອງນີ້ມັນເປັນຄ້າຍໆວ່າ ຊິກິນເຂົ້າຕ້ອງເຮັດແນວໃດຫັ້ນນະ ຊິກິນເຂົ້າກໍຕ້ອງໄດ້ຊື້ເຂົ້າແລ້ວເນາະ ຊື້ເຂົ້າໄປກໍຕ້ອງມາ ຖ້າຊື້ເຂົ້າຍັງເປັນເຂົ້າເປືອກ ເຮົາກໍຕ້ອງມາສີເນາະ. ຂັ້ນຕອນທີ່ຖ່າຍຄລິບກໍຄືຂັ້ນຕອນເລີ່ມຕົ້ນເລີຍ ກໍຄືເປີດຊ່ອງຢູທູບຂຶ້ນມາ ແລ້ວກໍຖ່າຍຄລິບລົງຢ່າງດຽວເລີຍແຫຼະ. ບາງຄົນກໍວ່າບໍ່ກ້າຖ່າຍ ບໍ່ຮູ້ຊິຖ່າຍຫຍັງ ບໍ່ຈຳເປັນຕ້ອງຖ່າຍໜ້າເຮົາເດີ. ແຕ່ປະສົບການຂ້າພະເຈົ້າຜ່ານມາລຽບຮ້ອຍແລ້ວ ກໍຄືບໍ່ໄດ້ເອົາໜ້າອອກກ້ອງຈັກບາດ ກໍຍັງໄດ້ເງິນ ໄດ້ເງິນລຽບຮ້ອຍແລ້ວ. ແຕ່ວ່າແຕ່ກ່ອນມັນ ອາຊີບມັນຕ່າງກັນເນາະ ກໍຄືອາຊີບສະໄໝແຕ່ກີ້ ຂ້າພະເຈົ້າຈະເຮັດກ່ຽວກັບການຕັດທາງ ການຕັດທາງ ການສຳຫຼວດທາງ ການເຮັດທາງເນາະ ການກໍ່ສ້າງເຄຫະສະຖານ ເຮັດມາຫຼາຍຢ່າງ ກໍຄືເຮົາຈະຢູ່ກັບລົດ ພວກປະເພດລົດຈົກ ລົດດຸດ ລົດເກດ. ແຕ່ກ່ອນກໍຖ່າຍແຕ່ລົດຈົກ ແລ້ວກໍລົດດຸດ ລົດເກດ ລົດອີ່ຫຍັງແຫຼະ ຜ່ານໜ້າມາຖ່າຍໝົດ. ແຕ່ວ່າລົດນ້ອຍບໍ່ໄດ້ຜ່ານ ບໍ່ໄດ້ຖ່າຍ ຖ່າຍແຕ່ລົດ 10 ລໍ້ ລົດອີ່ຫຍັງຫັ້ນນະ ລົດ 10 ລໍ້ ລົດ 12 ລໍ້ບໍ. ແຕ່ວ່າເວົ້າງ່າຍໆວ່າ ຖ່າຍການເຮັດວຽກຂອງລົດຕັກ ລົດຈົກ ລົດນັ້ນແຫຼະ ໄດ້ຜ່ານມາ ກໍຖືວ່າປັງ ຖືວ່າປັງ ແຕກແສນ ແຕ່ບໍ່ແຕກລ້ານຈັກຄລິບ ມີແຕ່ພັນ ໝື່ນ ແສນ ພວກນີ້ໄດ້ໝົດ. ແຕ່ກ່ອນກໍຍັງຄິດຍາກຢູ່ ເພາະວ່າກໍເຮັດມາລະ ຕົວເອງກໍເຮັດວຽກແບບນັ້ນມາດົນ ກໍຍັງຄິດບໍ່ອອກວ່າຕົວເອງຊິເຮັດຢູທູບກ່ຽວກັບຫຍັງ. ກໍຄືຄິດໄປຄິດມາ ເອົ້າ ເຮົາຢູ່ກັບອີ່ຫຍັງກໍເຮັດໄປໂລດແລ້ວເນາະ. ຢາກໃຫ້ທຸກຄົນຄິດແບບນັ້ນແຫຼະ ກໍຄືເຮັດ ເຮົາຢູ່ກ່ຽວກັບ ເຮົາຢູ່ກັບອີ່ຫຍັງຫັ້ນນະ ໃຫ້ເຮັດໂຕນັ້ນໄປເລີຍ. ຄືສົມມຸດທຸກຄົນເຮັດນາເນາະ ກໍໃຫ້ເຮັດກ່ຽວກັບຖ່າຍຢູ່ທົ່ງໄຮ່ທົ່ງນາ ເຮັດຊ່ອນເຮັດໄຊ ຫາປູຫາປາ. ຖ້າຜູ້ໃດເປັນນາຍພານກໍເຮັດກ່ຽວກັບການລ່າສັດລ່າອີ່ຫຍັງເນາະ ຢູ່ໃນປ່າ. ແຕ່ວ່າຢ່າໃຫ້ເຫັນປືນຫຼາຍເດີທຸກຄົນ ມັນຜິດກົດຊຸມຊົນ. ຢ່າໃຫ້ເຫັນປືນ ຢ່າໃຫ້ເຫັນປືນເປີດເຜີຍນະ ແບບໄປຖ່າຍປືນລົງເລີຍນະ ບໍ່ໄດ້ເດີທຸກຄົນ. ຖ້າເຮົາພາຍຢູ່ ຫຼືວ່າເຫັນສ່ວນໃດສ່ວນໜຶ່ງຂອງປືນນະ ບໍ່ເປັນຫຍັງເນາະ. ຖ້າຖ່າຍເຫັນປືນເຕັມໆເລີຍວ່າ ອັນນີ້ເຄື່ອງມືໃນການລ່າແບບນີ້ລຽບຮ້ອຍເນາະ ແບະແດງເລີຍ ບໍ່ແດງກໍເຫຼືອງ ໄດ້ແກ້ອີກ. ເພາະວ່າມັນເປັນອາວຸດຫວງຫ້າມເນາະ ກໍຄືເຮົາກໍບໍ່ຮູ້ດອກວ່າມັນຊິແບນຍາມໃດເນາະ. ບາງອັນມັນກໍບໍ່ແບນ ແຕ່ວ່າຢ່າສ່ຽງດີກວ່າເນາະ ບອກເລີຍ ບໍ່ຕ້ອງສ່ຽງດີກວ່າ ພວກເລື່ອງພວກນີ້ ເຮັດໄປຕາມອັນນັ້ນແຫຼະເນາະ. ກໍຮູ້ຢູ່ວ່າລ່າ ແຕ່ວ່າເຮົາກໍບໍ່ຕ້ອງໄປເປີດເຜີຍເລື່ອງເຄື່ອງມືໃນການລ່າຂອງເຮົາຫຼາຍເນາະ. ອັນຕະລາຍເດ້ອັນນີ້ນະ. ມື້ໃດມື້ໜຶ່ງມັນບໍ່ພໍໃຈເຮົານະ ມັນກໍຍົກເອົາໂຕນີ້ມາວ່າເຮົາຜິດກົດ ຕັດຖິ້ມເລີຍຊ່ອງນະ ປິວ ຊ່ອງຢູທູບປິວກໍຫຼາຍ ແຕ່ວ່າກົດມັນກໍຊິບໍ່ເຄັ່ງສ່ຳເຟສບຸກເນາະ. ໂອ້ຍ ເຟສບຸກນີ້ກົດເຄັ່ງແຮງອີ່ຫຼີ. ເຮັດໄປແລ້ວທຸກຄົນ ໂອກາດລະໄດ໋ນີ້ ໂອກາດທີ່ຈະສ້າງລາຍໄດ້ເສີມຈາກຢູທູບ. ຖ້າຜູ້ໃດເວົ້າເກັ່ງ ເວົ້າມ່ວນຫົວມ່ວນເກັ່ງນີ້ ຊ່ອງຈະປັງໄວເນາະ. ຄືຂ້າພະເຈົ້າກະເປັນຄົນປົກກະຕິ ເວົ້າບໍ່ເປັນ ເວົ້າບໍ່ມ່ວນ ເວົ້າບໍ່ນັ້ນນະ ເວົ້າໄປຕາມທຳມະຊາດຂອງເຮົາຢູ່ແຕ່ລະມື້ນີ້ແຫຼະ. ສ່ວນເຮັດໄປແລ້ວຄົນຊິເບິ່ງຫຼືບໍ່ເບິ່ງ ອັນນີ້ມັນກະຂຶ້ນກັບຢູທູບ ເພິ່ນຊິພິຈາລະນາດັນຂຶ້ນຟີດບໍ່ເທົ່ານັ້ນແຫຼະເນາະ. ຖ້າມັນດັນຂຶ້ນຟີດນະ ມັນກໍມີຄົນເບິ່ງຢູ່ແລ້ວ ເຂົາຮ້ອງວ່າຄລິບໄວຣັລນະ ກໍຄືມັນຂຶ້ນຟີດນັ້ນແຫຼະ ມັນຈັ່ງເປັນໄວຣັລ. ກໍຄື ໂອ້ຍ ເຮົາບໍ່ຕ້ອງໄປຫວັງຫຼາຍ ໄວຣັລ ຂ້ອຍຂໍແຕ່ 100,000 ວິວກໍພໍລະ ພໍໄດ້ຖອນ. ໂອ້ ເຮັດໄປກະບໍ່ຕ້ອງໄປກົດດັນຕົວເອງຫຼາຍເນາະ ເຮັດຢູທູບ ມັນກະບໍ່ໄດ້ແມ່ນເລື່ອງຍາກ ມັນກະບໍ່ໄດ້ແມ່ນບໍ່ມີໃຜມາບັງຄັບ ແຕ່ວ່າເຮົາກໍຕ້ອງສ້າງກົດສ້າງເກນມາໃຫ້ຕົວເອງໜ້ອຍໜຶ່ງ ກໍຄືໃຫ້ລົງຄລິບເປັນປະຈຳ ແຕ່ລະມື້ແຕ່ລະວັນຫັ້ນນະ ບໍ່ໃຫ້ແບບປະລະເລີຍ ແບບທິດໜຶ່ງເທື່ອໜຶ່ງ 2 ທິດເທື່ອໜຶ່ງ ກໍໄດ້ຢູ່ ຖ້າຄລິບເຈົ້າມີສາລະ ຫຼືວ່າຄລິບເຈົ້າມີຄຸນນະພາບນະ ມັນກໍດັງຄືກັນ. ແຕ່ວ່າຖ້າເຮົາຄິດວ່າເຮົາບໍ່ສາມາດເຮັດໃນເຄື່ອງມືທີ່ເຮົາມີ ຫຼືວ່າອຸປະກອນ ຍຸດໂທປະກອນອີ່ຫຍັງ ບຸກຄະລາກອນອີ່ຫຍັງເຮົາບໍ່ຄົບເນາະ ຫຼືວ່າເຄື່ອງມືອຸປະກອນເຮົາບໍ່ດີ ເຄື່ອງມືຖ່າຍພາບເຮົາບໍ່ຄົມຊັດ ອັນນີ້ແນະນຳໃຫ້ເຮັດຫຼາຍໆຄລິບດີກວ່າເນາະ. ເຮັດໄປອາດຊິມີຄລິບໃດຄລິບໜຶ່ງຕິດໄວຣັລເນາະ ກໍຄືເຮົາກໍຊິຜ່ານ. ອັນນີ້ນ້ຳລ້າໆເດີ ກີ້ນີ້ແມ່ນກາເຟ ຮ້ອນ. ຖ້າເຮົາຜ່ານກົດຜ່ານເກນໄປແລ້ວ ກໍຊິມີກຳລັງໃຈເຮັດຕໍ່ຫັ້ນແຫຼະ ເພາະວ່າ ຄືວ່າແຫຼະເນາະ ເຮົາເຮັດຫຍັງທຸກຢ່າງກໍຕ້ອງກ່ຽວກັບເງິນຢູ່ແລ້ວ. ຂ້ອຍຖາມພວກເຈົ້າແດ່ ຜູ້ໃດທີ່ວ່າຍັງມີອະຄະຕິກັບຄົນທີ່ເຮັດຢູທູບ ຄົນທີ່ເຮັດເຟສບຸກ ຄົນທີ່ຢູ່ໃນອອນລາຍ ຄືຄິດຜິດເດີພວກເຈົ້າ. ສິ່ງທີ່ສື່ສານອອກມາຈາກຄລິບ ຫຼືວ່າອອກເຂົ້າໃນໂລກອອນລາຍນະ ມັນບໍ່ແມ່ນຕົວຕົນເຂົາເຈົ້າແທ້ໆເນາະ ກໍຄືການສະແດງ ຫຼືວ່າຄອນເທັນ. ພວກເຈົ້າຢ່າໄປຄິດວ່າເຂົາເຈົ້າເປັນບ້າເປັນບໍເດີ. ທຸກຄົນນະມັນມີຈິດສຳນຶກ ມັນມີຄວາມຄິດທີ່ວ່າເປັນຂອງຕົວເອງຢູ່ໃນຫົວນີ້ໝົດທຸກຄົນ. ມັນບໍ່ມີໃຜດອກທີ່ຈະເປັນຄົນສະຫຼາດໄປກວ່າໝູ່ຫັ້ນນະ ມັນກໍສະຫຼັບສັບປ່ຽນກັນແຫຼະ ກໍສະຫຼາດໜ້ອຍສະຫຼາດຫຼາຍອີ່ຫຍັງ ບາງຄົນຮູ້ຫຼາຍ ບາງຄົນຮູ້ໜ້ອຍ ມັນຂຶ້ນກັບການສຶກສາທຸກຄົນ. ຄືຂ້ອຍນີ້ບໍ່ຮູ້ເລື່ອງການເງິນ ຂ້ອຍກໍໄປສຶກສາເລື່ອງການເງິນ. ຂ້ອຍບໍ່ໄດ້ໄປຮຽນການເງິນເດ້ ແຕ່ຂ້ອຍໄປສຶກສາການເງິນ. ກໍຄືແບບຖ້າເຮົາຢາກສຶກສາເລື່ອງກະເສດນີ້ ເຮົາກໍໄປສຶກສາເລື່ອງກະເສດ ບໍ່ຈຳເປັນຕ້ອງໄປຮຽນໂຮງຮຽນກະເສດເນາະ. ຂ້ອຍເຫັນຫຼາຍຄົນລະຮຽນມາກໍເຕະຝຸ່ນຊື່ໆເນາະ ກໍຄືບໍ່ມັກຫັ້ນແຫຼະ ເຮົາໄປຮຽນຊື່ໆ. ຂ້ອຍຜູ້ໜຶ່ງເລີຍ ກໍບໍ່ໄດ້ມັກເລື່ອງທີ່ດິນ ເລື່ອງຂົວຖອກຂົວທາງຫຍັງ ແຕ່ວ່າຈົບຝ່າຍທີ່ດິນມາກໍແບບນີ້ແຫຼະ ກໍເຕະຝຸ່ນ ເຕະຝຸ່ນຫຼືວ່າ ບໍ່ແມ່ນເຕະຝຸ່ນ ອັນນີ້ກໍຄືເຕະຕົ້ນຫຍ້ານີ້ແຫຼະ ບຸປ່າ ວ່າງ່າຍ. ກໍຄືຈົບຂົວທາງມາກໍເບື່ອໃນສາຂາທີ່ຕົວເອງເຮັດເນາະ ກໍຄືບໍ່ຢາກໄປຫັ້ນນະ ບໍ່ຢາກເຈີກັບຄົນຫຼາຍໆ ບໍ່ຢາກເຈີກັບຫົວໜ້າລູກນ້ອງ ມັນ ມັນເປັນເລື່ອງທີ່ໜ້າເບື່ອ ເວລາລົມກັນກັບຜູ້ໃຫຍ່ ຫຼືວ່າຄົນທີ່ມີອິດທິພົນໃນສັງຄົມເນາະ. ເຮົາເປັນຜູ້ນ້ອຍກໍຕ້ອງພັບແຜບແຈບຂາ ຫຼືວ່າຈັ່ງໃດວະ? ແມ່ງເອີຍ ປານຢູ່ວັດເນາະ. ໂທດ ຂໍໂທດເດີ ຄຳວ່າແມ່ງອະ. ກໍຄືບໍ່ມັກອະ ເວົ້າງ່າຍໆວ່າ ຮຽນສູງສ່ຳໃດມາກໍໄປຕໍ່ບໍ່ໄດ້ເດີ ຄັນບໍ່ມັກ. ກໍຄືເຮົາເປັນຄົນໜຶ່ງທີ່ຮູ້ຕົວເອງມາແຕ່ນ້ອຍເລີຍ ກໍຄືຄິດແບບໃດລະເຮັດໄປຕາມທີ່ຕົວເອງຄິດເລີຍເນາະ ກໍຄືເຮັດຫຍັງກໍໄດ້ທີ່ມັນສະບາຍໃຈຕົວເອງນະ ຄືບໍ່ຢາກຂັດຕົວເອງ. ຂັດກະຂັດບໍ່ດົນ ກໍຄືຕອນຈົບມາຫັ້ນປະມານ 5 ປີ ຢູ່ໃນສາຂາ ຢູ່ໃນວຽກທີ່ຕົວເອງຈົບມາ ແລ້ວເຮັດຕາມວຽກທີ່ເຮັດ ກໍຄືມັນບໍ່ຜ່ານເນາະ. ເຮັດໄປແລ້ວມັນກໍບໍ່ມ່ວນ. ເລີ່ມທຳອິດປີໜຶ່ງສອງປີກໍຖືວ່າໂອເຄຢູ່ ກໍກ້າອອກໄປນັ້ນໄປນີ້ ກໍຖືວ່າຕົວເອງຊິຢູ່ໄດ້ຢູ່ເນາະ ໃນສັງຄົມນັ້ນເນາະ. ແຕ່ຢູ່ດົນໄປແລ້ວມັນບໍ່ແມ່ນເລີຍ ຄືມັນມີເລື່ອງທີ່ວ່າງອບງຳເຮັດໃຫ້ເຮົາເບື່ອຫຼາຍກວ່ານັ້ນ ກໍຄືຄົນທີ່ຢູ່ໃນວົງການນີ້ເຂົາຮູ້ດີແຫຼະເນາະ ວ່າວົງການສຳຫຼວດ ວົງການຂົວທາງມັນເປັນແນວໃດນະ. ບໍ່ຢາກເວົ້າ ຜູ້ໃຫຍ່ຕົວະເດັກນ້ອຍ ມັນເປັນເລື່ອງທີ່ໜ້າອາຍສຸດ. ລະດັບໂຄງການນີ້ຍັງມີການຕົວະຕົ້ມກັນແບບເດັກນ້ອຍຕົວະກັນນີ້ນະ. ຜູ້ໃດຢູ່ໃນສາຂາສຳຫຼວດຂົວທາງໜ້າຈະຮູ້ດີເນາະ ຂໍ້ມູນ ເລື່ອງຂໍ້ມູນ ລັອກກັນ ລັອກກີ້ກັນ ແລ້ວກະເລື່ອງສະຫຼັບ ຫຼ່ຽມ ເວົ້າງ່າຍໆ ຫຼ່ຽມຂອງຄົນ ຂອງເຈົ້ານາຍ ຫຼືວ່າຂອງຜູ້ຮັບເໝົາທີ່ບໍ່ຢາກຈ່າຍເງິນໃຫ້ເດັກໆ ເດັກນ້ອຍຄືເຮົາ ຄືເປັນຄົນເຮັດວຽກເຮັດງານນະ ເຂົາເຈົ້າກະຈະມີຫຼ່ຽມໄປແນວຫຼາຍແນວແຫຼະ. ອັນນີ້ກໍບໍ່ໄດ້ເວົ້າໃຫ້ທຸກຄົນເນາະ ມັນກໍເປັນບາງຄົນ ບາງຄົນກໍດີ ໃຈດີ ໃຈດີ ຄືຫົວໜ້າຂ້າພະເຈົ້າຜ່ານມາກໍໃຈດີເນາະ ເລື່ອງເງິນເລື່ອງຄຳ. ນີ້ເຮົາກໍຢູ່ມາຫຼາຍບໍລິສັດເນາະ ກໍຄືເຮັດວຽກລ້າໆ ກໍເງິນກໍມື້ນີ້ມື້ນັ້ນ ແລ້ວກໍຫາຍໄປດື້ໆເລີຍ. ບາງເທື່ອກໍບໍ່ຮູ້ວ່າໄດ້ຫຼືບໍ່ໄດ້ ບໍ່ຮູ້ ຮູ້ແຕ່ວ່າບໍ່ໄດ້. ຖາມກໍວ່າຍັງບໍ່ໄດ້ ຍັງບໍ່ໄດ້ ແລ້ວກໍເຮົາກໍຂີ້ຄ້ານຖາມຫຼາຍເທື່ອ ຖາມຜູ້ໃຫຍ່ເນາະ ບໍ່ໄດ້ແລ້ວກໍຢ່າ ແບບນີ້ແຫຼະ. ວົງການມືດຂອງຂົວທາງຍັງມີຫຼາຍ ບາງຄົນນະໄປເຮັດວຽກ 2-3 ປີຍັງບໍ່ໄດ້ເງິນຊ້ຳ ກັບມາລ້າໆ ຄືມັນບໍ່ມີຫຍັງໃຫ້ຢູ່ຕໍ່ຫັ້ນນະ ຢູ່ຕໍ່ກໍບໍ່ໄດ້ເງິນ ຕິດໜີ້ ຕິດໜີ້ ເຜີໆເປັນປີຍັງບໍ່ເຫັນໜ້າຫົວ ບໍ່ເຫັນໜ້າເຈົ້າຂອງບໍລິສັດຊ້ຳ. ເຈົ້າຂອງບໍລິສັດກະໄປເລື້ອຍໆ ໄປໜ້າເລື້ອຍໆ. ໂອ້ ຫຼາຍແລ້ວເດ້ນີ້ ມາໄກແລ້ວເດ້. ຕົວະໄປເລື້ອຍໆ ກໍຄືມື້ນີ້ມື້ນັ້ນ ມື້ນັ້ນມື້ນີ້ ແລ້ວກໍບໍ່ໃຫ້ເງິນລູກນ້ອງຈັກເທື່ອເນາະ. ບາງຄົນຈົນໄຫ້ ຖືກະເປົາກັບບ້ານ. ພໍລະ ພໍລະ ຍາວແລ້ວນີ້ ມື້ໜ້າຈັ່ງລົມກັນເລື່ອງນີ້ເລີຍ. ມື້ນີ້ເອົາສັບເພເຮລະໜ້ອຍໜຶ່ງກ່ອນ. ເດີທຸກຄົນ ຜູ້ໃດຊິຄິດຈະເຮັດຢູທູບນະ ຖ້າບໍ່ເຂົ້າໃຈໃຫ້ແຊັດມາ ຄອມເມັນມາ ດຽວເອົາຂໍ້ມູນຕິດຕໍ່ໃຫ້. ແຊັດລົມກັນເປັນ ຢາກມີຊຸມຊົນທີ່ວ່າເຮັດຢູທູບນຳກັນຫັ້ນນະ ເພື່ອຄົນໃກ້ຄຽງຊິໄດ້ຈັບກຸ່ມ ແລ້ວກະອອກໄປເຮັດຄລິບຢູ່ຈຸດນີ້ຈຸດນັ້ນນຳກັນ. ກໍຄືຕອນນີ້ ຍັງບໍ່ມີເນາະ ກໍຄືມີຜູ້ໜຶ່ງຢູ່ ເພິ່ນເປັນດາວຕິກຕັອກ ມັນເປັນຄົນດັງຫັ້ນແຫຼະ ຄລິບຫຼັກລ້ານ ແຕ່ວ່າມັນບໍ່ຄ່ອຍເຂົ້າສະໄຕກັນປານໃດ. ກໍໄປຫາກັນຢູ່ ນັດມື້ເຮັດຄລິບເຮັດເຄີບກັນຢູ່ ແຕ່ວ່າເຮົາບໍ່ກ້າໄປໃກ້ ໂຫດເກີນໄປນະ. ຄລິບຫາໂຫດບໍ່ໂຫດບໍ່ຮູ້ ແຕ່ວ່າກອງບັນຊາການເມືອງເຊີນໂຕຂຶ້ນຫ້ອງການຕະຫຼອດ ອັນນີ້ບໍ່ຄ່ອຍກ້າ. ກໍຖ້າຖາມວ່າຊິເປັນໝູ່ໄດ້ບໍ່ ກໍເປັນໝູ່ ກໍເປັນສ່ຽວກັນນັ້ນແຫຼະ ເປັນໝູ່ເປັນເພື່ອນກັນໄປໆມາໆນະ ແຕ່ວ່າໃຫ້ເຮົາໄປຢູ່ພົວພັນ ຢູ່ເປັນມິດສະຫາຍໃກ້ຊິດ ບໍ່ກ້າ ອັນນີ້ຍອມຮັບເລີຍ. ດຽວມື້ໜ້າເອົາໜ້າໃຫ້ເບິ່ງ ບອກເລີຍວ່າມີແຕ່ເຂດນີ້ທີ່ຍັງບໍ່ມີລາຍສັກ ມີແຕ່ໜ້າ ທີ່ເຫຼືອເຕັມ ຈັກສີແດງ ສີດຳ ສີຂາວ ມີໝົດ ລາຍເຕັມໂຕ. ຍັງບໍ່ເປີດເຜີຍເທື່ອເນາະ ເອົາໄວ້ມື້ໜ້າ. ກະນັດກັນແລ້ວວ່າຊິເຮັດຄລິບ ແລ້ວລົມກັນເລື່ອງລິຂະສິດ ລົມກັນເລື່ອງສັນຍາ ແລ້ວວ່າຊິເຮັດຄລິບນຳກັນ ແຕ່ວ່າເຮົາກໍຍັງບໍ່ຄັກໃຈ ຍ້ອນວ່າເຮົາບໍ່ຢາກໄປພົວພັນກັບຄົນແບບນັ້ນຫັ້ນນະ. ຖ້າເຮົາໄປເຮັດຊົ່ວເຄົ້າຊົ່ວຄາວໄດ້ເນາະ ຖ້າເຮົາຊິໄປຢູ່ຫຼິ້ນນຳເຂົາດົນໆ ມັນຍາກ ເພາະວ່າເຂົາເຈົ້າເປັນແກ້ງ ເຂົາເຈົ້າຢູ່ກັນເປັນແກ້ງ ແກ້ງໃຫຍ່ ແລ້ວກະເປັນຄົນທີ່ມີໜ້າມີຕາໃນອອນລາຍຫັ້ນແຫຼະ ແຕ່ລະຄົນກະລະດັບ ເວົ້າງ່າຍໆ ລະດັບອິນຟລູເອັນເຊີຂອງລາວແຫຼະ ເພາະວ່າເຂົາເຈົ້າເປັນຊ່ອງທີ່ໃຫຍ່ໝົດແລ້ວເດ້ ຄົນກໍເປັນຄົນດັງ ທີ່ເວົ້າມານີ້ ໝູ່ແຕ່ລະຄົນນີ້ດັງໝົດ ໝູ່ເຂົາເຈົ້ານະ ກໍຄືຢູ່ໃນໂລກໂຊຊຽວ ເຟສບຸກ ຢູທູບ ຕິກຕັອກນີ້ ເຂົາເຈົ້າເກືອບວ່າຄຸມເລີຍນະ. ສະຫວັນກໍມີ ວຽງຈັນກໍມີ ແກ້ງເຂົາເຈົ້າຄຸມ ກໍຄື MV ເພງນີ້ ຢາກວ່າແມ່ນແຕ່ກຸ່ມແກ້ງເຂົາເຈົ້າໃດ໋ ເປັນທີ່ສະແດງ MV ເພງໃນລາວເຮົານີ້. ເວົ້າງ່າຍໆ ເຄືອຂ່າຍເຂົາເຈົ້າມັນໃຫຍ່ຫັ້ນນະ ເຮົາລູກກະຕອກກະແຕັກ ບໍ່ກ້າໄປໃກ້. ແຕ່ວ່າລົມກັນແລ້ວ ສະໜິດກັນຢູ່ຄົນນັ້ນນະ ແຕ່ວ່າຊິໃຫ້ເຂົ້າໄປພົວພັນ ເຮົາກໍບໍ່ກ້າເຂົ້າໄປ ຢ້ານເຂົາເຈົ້າວ່າເຮົາໄປເກາະເຂົາດັງແດ່. ເຮົາບໍ່ເປັນຫຍັງ ເຮົາບໍ່ເປັນຄົນດັງ ເຮົາຢູ່ຕາມພາສາບ້ານໆເນາະທຸກຄົນ ຄິດວ່າແນວໃດ? ຖ້າເຮົາກໍລົມກັນເລື່ອງສັນຍາ ວ່າຊິໄປເຊັນສັນຍາເລື່ອງລິຂະສິດ ແຕ່ວ່າຄິດໄປຄິດມາກໍຄືຊິບໍ່ໄດ້ເຮັດນຳກັນດຸໆປານໃດດອກ ເພາະວ່າເຂົາຈະດັງຢູ່ໃນສາຍບ້ານດຳເນາະ ບ້ານແດງກໍ ເຂົາເຈົ້າກໍມີຢູ່ ແຕ່ວ່າມັນຈະເປັນພວກ ເຂົາເຈົ້າຈະເປັນຄ້າຍເລີຍ ເປັນຄ້າຍເພງ ເປັນຄ້າຍສິລະປິນເລີຍເນາະ ເປັນຄ້າຍໃຫຍ່ເລີຍ ກໍຄືເຮົາບໍ່ກ້າໄປໃກ້ແລ້ວເນາະ ພວກບ້ານແດງ ເພາະວ່າບ້ານດຳນີ້ພໍຊິເກາະກຸ່ມໄດ້ຢູ່. ນີ້ກໍຍາກ ເຂົ້າຫາຄົນດັງມັນຍາກຢູ່ແລ້ວ ຖາມວ່າເຂົ້າໄດ້ບໍ່ ກໍເຂົ້າໄດ້ ເພາະວ່ານ້ອງຊາຍ ຫຼືວ່າເຂົາເຈົ້າເປັນພີ່ນ້ອງກັນເນາະ ກໍຄືກັບອາຈານເສືອທີ່ຢູ່ກັບຂ້ອຍນີ້ ລາວກັບອາຈານເສືອເປັນພີ່ນ້ອງກັນ ກໍຄືຄົນຢູ່ໃກ້ຄຽງຢູ່ທຸກມື້ນັ້ນແຫຼະ. ແຕ່ວ່າອາຈານເສືອລະມາກຣີດຢາງກັບຂ້ອຍເນາະ ມາເປັນຄົນກຣີດຢາງນຳຂ້ອຍ ຂ້ອຍກໍເລີຍເຂົ້າຫາມັນໄດ້ງ່າຍຫັ້ນນະ. ອ້າວ ມາແລ້ວອີແດງເອີຍ ອີແດງຍ່ຽວໃສ່ຕົ້ນທຸລຽນກູເສີຍ ຫາມັນນີ້ ແດງ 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 ແນ່ ຍ່ຽວໃສ່ຕົ້ນທຸລຽນກູເດີມຶງ ມານີ້ ນີ້ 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 ເອົ້າ ນອນຊ້ຳ ບໍ່ເຫັນນະ. ມາ ກິນກາເຟບໍ່? ກິນກາເຟບໍ່? ຫົກໂຕພີ່ນ້ອງ ຈັກມາແຕ່ໃສ ມາຢູ່ ມາຕິດເຊີງໝາແດງຂ້ອຍ. ຜູ້ບ່າວມາຫ້າໂຕ ຫົກໂຕ ຈັກຊິເກີດລູກຢູ່ໃສປີນີ້. ພັນດີເດ້ໝາໂຕນີ້ນະ ເກີດລູກປີລະສີ່ຫ້າໂຕ ບໍ່ຕາຍຈັກໂຕ. ແຕ່ວ່າເຮົາບໍ່ຢາກລ້ຽງໝານ້ອຍເນາະ ກໍເລີຍສົ່ງໃຫ້ເຈົ້າຂອງເກົ່າ ສົ່ງໃຫ້ເຈົ້າຂອງເຂົາໄປ. ເຈົ້າຂອງລ່າແຫຼະ ແຕ່ວ່າໝານັ້ນບໍ່ຢູ່ນຳເຈົ້າຂອງຈັກເທື່ອ ມາຢູ່ນຳຂ້າພະເຈົ້າ. ເຮີ້ຍ ມີຫ້າຫົກໂຕລະຢູ່ໃນສວນ ກໍຄືບັກໝີ ບັກໝີໄປໃສລະ? ແດງ ບັກໝີໄປໃສ? ບັກໝີຫາ ມັນເປັນໝາຂ້ອຍແທ້ໆ ອັນນັ້ນໝາຂ້ອຍເອົາມາແຕ່ບ້ານແທ້ໆ ແຕ່ວ່າບັກໝີມັນບໍ່ຄ່ອຍຢູ່ຖຽງຫັ້ນນະ ມັນຂີ້ເລາະ. ສ່ວນຫຼາຍຈະເປັນອີແດງຢູ່ຖຽງ. ມື້ນີ້ອາກາດດີຊິວສຸດເນາະ ແດດກໍບໍ່ມີ 7-8 ໂມງແລ້ວໄດ໋ນີ້ ບໍ່ມີແດດ. ເອົາໄວ້ຄລິບໜ້າເນາະທຸກຄົນເນາະ ຄລິບໜ້າເຮົາມາລົມກັນອີກ. ມື້ນີ້ກໍຖືວ່າສວຍເຕີບແລ້ວ ຊິໄປຫາເລາະຕັດຫຍ້າຕັດຫຍ້າກ່ອນ ຕັດຫຍ້າຫາຢູ່ຫາກິນຕາມພາສາຄົນປ່າແຫຼະເນາະ. ບໍ່ມີຫຍັງເຮົາກໍຕັດປີກ້ວຍມາເຮັດແຈ່ວກິນ. ໂອ້ຍ ຄິດຫຍັງຫຼາຍນີ້ ເຫັດບົດຢູ່ນີ້ກໍມີ ດຽວເອົາເຫັດບົດໄປແຊ່ນ້ຳຂົ້ວກິນ. ນີ້ ເຫັດບົດແຊ່ນ້ຳແລ້ວກໍປີ້ງຫຍ້ຳເນາະ ໄປຍາກຫຍັງ ຢູ່ປ່າເນາະ ນີ້ໄປກິນຫຼູຫຼາກໍບໍ່ໄດ້. ກໍມີຢູ່ ຊີ້ນກໍແຊ່ໄວ້ຫັ້ນ ແຕ່ວ່າບໍ່ຄ່ອຍຢາກນະ ມັນບໍ່ສູ້ອາຫານບ້ານນອກເຮົາເນາະ. ແນ່ ແຮງຫຼາຍແຮງກວນ. ຂອບໃຈທຸກຄົນທີ່ເບິ່ງຄລິບຈົນຈົບເນາະ. ດຽວກົດຕິດຕາມໄວ້ ດຽວຄລິບໜ້າເຮົາມີການລົມກັນອີກແບບນີ້ເລື້ອຍໆແຫຼະເນາະ. ແຕ່ລະເຊົ້າມາຈິບກາເຟລົມກັນ ຢ່າຟ້າວເບື່ອກັນເດີທຸກຄົນ. ອັນນີ້ຄືວິຖີຊີວິດຂອງເຮົາຢູ່ໃນຖຽງໃນສວນແທ້ໆເນາະ. ເຮົາຈະຢູ່ແບບນີ້ທຸກມື້ທຸກວັນ ເປັນການເລີ່ມຕົ້ນທີ່ດີ ເພາະວ່ານີ້ຄືການວາງແຜນອະນາຄົດທີ່ດີເນາະ. ອະນາຄົດດີໆ ຕ້ອງຢູ່ບ່ອນທີ່ງຽບສະຫງົບ ບໍ່ຕ້ອງໄປວຸ່ນວາຍກັບເຫດບ້ານການເມືອງ. ກໍບໍ່ມັກ ບໍ່ຮູ້ ບາງທີມັກເຮົາຜູ້ດຽວກໍບໍ່ຮູ້ເດ້. ແຕ່ວ່າສ່ວນຫຼາຍຄົນຈະມັກຢູ່ໃນເມືອງຫຼາຍກວ່າເນາະ ມັນສະດວກສະບາຍ. ແຕ່ວ່າເຮົາຄິດຕ່າງແບບໜຶ່ງກໍຄືຢູ່ປ່າດີກວ່າ. ຖ້າເຮົາມີແຫຼ່ງຫາຢູ່ຫາກິນ ຫຼືວ່າຫາເງິນຫາຄຳ ພໍຈຸນເຈືອຊີວິດລູກເມຍ ຫຼືວ່າຈຸນເຈືອຄອບຄົວໄປ ເຮົາກໍຢູ່ໄປເນາະ. ບໍ່ຈຳເປັນຕ້ອງໄປໃຊ້ຊີວິດຫຼູຫຼາ ມີລົດໂກ້ຄົນຄັນງອກຄັນງາມ. ໂອ້ຍ ຢູ່ແບບນີ້ຊີວິດພໍພຽງ. ຕອນນີ້ກະກຳລັງສ້າງຊ່ອງເຟສບຸກເປັນບ້ານຂຽວ. ຖ້າເຟສບຸກເຮົາສຳເລັດສ້າງລາຍໄດ້ໄດ້ເນາະ ແລ້ວເຮົາຊິມີແຜນອອກທົວ ກໍຄືເຮົາຊິທ່ຽວໄປ ແລ້ວກໍຫາເງິນໄປເນາະ. ກໍຄືຕອນນີ້ໄດ້ໜຶ່ງແພລດຟອມ ກໍຄືແພລດຟອມຢູທູບໄດ້ແລ້ວ 100% ກໍຄືຕໍ່ໄປເຮົາຊິເນັ້ນເຟສບຸກ. ຖ້າເຟສບຸກໄດ້ກໍຄືສອງແພລດຟອມນີ້ເຮົາໄດ້. ຕໍ່ໄປເຮົາຈະຢູ່ສວນໃຫ້ນ້ອຍລົງ ກໍຄືຊິອອກທົວ ອອກທົວຕາມແຕ່ລະແຂວງ ແຕ່ລະແຂວງ ຈຸດທີ່ເຮົາຢາກໄປຫຼິ້ນ ເຮົາກໍໄປເລີຍເນາະ. ກໍຄືທ່ຽວໄປພ້ອມ ຫາເງິນໄປພ້ອມ ແບບນີ້ຊີວິດຊິວດີບໍ່? ອັນນີ້ຄືເປົ້າໝາຍຂອງຂ້າພະເຈົ້າທີ່ວາງໄວ້ຕອນ 2-3 ປີຫຼັງເນາະ ແຕ່ວ່າຕອນນີ້ກຳລັງເລີ່ມສ້າງຕົນໄດ້ປະມານ 2 ປີແລ້ວເນາະ ຄືເຮົາມີແນວຄິດແບບນີ້ແລ້ວເນາະ ແລ້ວເຮົາກໍເຂົ້າມາສ້າງພື້ນຖານເຮົາ ກໍຄືເຮັດສວນ ປູກຢາງເນາະ ສ້າງພື້ນຖານເຮົາກໍຄື ເອົາໄວ້ຄລິບໜ້າຊະ ຄລິບນີ້ມັນຍາວລະ 30 ນາທີລະ ກໍຄືນີ້ແຫຼະເນາະ ດຽວມື້ໜ້າເຮົາມາລົມກັນຕໍ່ເລື່ອງສ້າງພື້ນຖານກ່ອນເນາະ ບໍ່ແມ່ນວ່າຂ້າພະເຈົ້າມານີ້ແບບບໍ່ມີແບບແຜນ ມາເຮັດສວນຊື່ໆ ມາກຣີດຢາງຊື່ ບໍ່ແມ່ນເນາະ ຂ້າພະເຈົ້າວາງແຜນມາຕັ້ງແຕ່ 2 ປີແລ້ວລະເນາະ ກໍຄືສ້າງພື້ນຖານໄວ້ ແລ້ວກະຈາກນັ້ນໄດ້ຄົບທຸກຢ່າງທີ່ມັນເປັນພື້ນຖານໃຫ້ເຮົາ ແລ້ວກະສ້າງເຟສບຸກ ສ້າງຢູທູບ ດຽວນີ້ຜ່ານຢູທູບຍັງເຟສບຸກ ໄດ້ເຟສບຸກແລ້ວເຮົາກະ ພື້ນຖານເຟສບຸກເຮົາກະໄດ້ ແລ້ວກະພື້ນຖານສວນນີ້ເຮົາກະຜ່ານເນາະ ທີ່ເຫຼືອກະມີແຕ່ທ່ຽວ ໃຊ້ຊີວິດຕາມທີ່ຕົວເອງມັກ ຕາມທີ່ຕົວເອງຕ້ອງການເນາະ ຍັງມີຫຼາຍເລື່ອງຢູ່ ເລື່ອງພື້ນຖານ ດຽວເຮົາຊິມາລົມກັນເລື່ອງພື້ນຖານລະ ແລ້ວກະມີເລື່ອງຈິດວິທະຍາ ມີເລື່ອງແນວຄິດ ແລ້ວກະມີເລື່ອງຈິດວິທະຍາ ແນວຄິດ ມີເລື່ອງ ເຂົາຮ້ອງວ່າຫຍັງວະ ກ່ຽວກັບເງິນ ເຂົາເຈົ້າຮ້ອງວ່າເປັນເສດຖະສາດການເງິນ ດຽວຊິມາລົມເລື່ອງ ຊິລົມຍາວໆເລີຍ ແຕ່ວ່າມື້ນີ້ຂໍພັກຄລິບພຽງເທົ່ານີ້ເນາະ ມື້ໜ້າຊິມາລົມເລື່ອງພື້ນຖານໃນການຢູ່ສວນ ໃນການສ້າງພື້ນຖານໃຫ້ຕົວເອງ ແລ້ວກະຕໍ່ໄປກະຊິເປັນພື້ນຖານດ້ານການເງິນເນາະ ກໍຄື ແລ້ວກະຊິມາໄລ່ເລື່ອງເສດຖະສາດການເງິນໃຫ້ຟັງ ກໍຄືເສດຖະສາດການເງິນ ຮັບຮອງວ່າມ່ວນຖືກໃຈເລີຍແຫຼະ ທຸກຄົນຕ້ອງຢາກຟັງເລື່ອງເສດຖະສາດການເງິນ ດຽວມື້ໜ້າຊິມາເລົ່າໃຫ້ຟັງ. ຂ້າພະເຈົ້າຮູ້ເລື່ອງເສດຖະສາດການເງິນແຫຼະ ຈຶ່ງເຂົ້າມາຢູ່ສວນນີ້ ກໍເລີຍບໍ່ໄປເຮັດວຽກກັບບໍລິສັດເນາະ. ຂອບໃຈ ໄວ້ເດີ ຊຸດໜ້າເດີພີ່ນ້ອງ ດຽວມາລົມກັນເລື່ອງເສດຖະສາດການເງິນ ຖ້າມີກາເຟຕອນເຊົ້າ ສະໝອງໄຂແນ່ນອນ. ຂອບໃຈ ຢ່າລືມເດີທຸກຄົນ ເສດຖະສາດການເງິນສຳຄັນທີ່ສຸດ.